ພິທີປະກາດສ້າງຕັ້ງຕາແສງດົງບັງ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເມົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ຜູ້ຊີ້ນຳເມືອງໄຊທານີ, ທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊທານີ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງໄຊທານີ, ມີຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງໄຊທານີ, ພ້ອມດ້ວຍຄະນະພັກເມືອງ, ຫົວໜ້າຫ້ອງການ, ເລຂາພັກ, ນາຍບ້ານ, ອົງການຈັດຕັ້ງທຸກພາກສ່ວນພາຍໃນ 17 ບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ເພັດສົມພອນ ແສນສີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງດົງບັງ. ໃນນັ້ນທ່ານໄດ້ກ່າວວ່າ ຕາແສງດົງບັງເປັນເຂດທົ່ງພຽງທີ່ມີເນື້ອທີ່ກວ້າງຂວາງ ເລາະລຽບຕາມແຄມນ້ຳງື່ມ ແລະ ເສັ້ນທາງດົງບັງ-ນາສາລາ-ໜອງສອງຫ້ອງ ແລະ ເສັ້ນທາງຫຼັກ 24 ມະຫາວິທະຍາໄລແຫ່ງຊາດ ຄະນະກະເສດສາດນາບົງ ມີປະຫວັດຄວາມເປັນມາຍາວນານ. ເມື່ອກ່ອນເປັນທີ່ໝັ້ນຂອງກຳລັງປະຕິວັດໃນຍຸກສະໄໝຕໍ່ສູ້ປົດປ່ອຍປະເທດຊາດ, ເປັນເຂດທີ່ມີມູນເຊື້ອທາງດ້ານປະຫວັດສາດ, ດ້ານວັດທະນະທຳ, ມີນັກຮົບແຂ່ງຂັນ, ມີອະນຸສອນສະຖານຂອງນັກຮົບປະຕິວັດ ຕັ້ງຢູ່ບ້ານນາພອກ ແລະ ບ້ານດົງບັງ. ດັ່ງນັ້ນຈຶ່ງໄດ້ກຳນົດເອົາຈຸດທີ່ຕັ້ງຕາແສງດັ່ງກ່າວ ຢູ່ສະໂມສອນບ້ານດົງບັງ ໃກ້ກັບຫໍເສົາສີລາຈາລຶກບ້ານວີລະຊົນ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ປະຊາຊົນໄດ້ເຂົ້າເຖິງການບໍລິການທີ່ວ່ອງໄວຂຶ້ນຕື່ມ. ເມືອງໄຊທານີຈຶ່ງໄດ້ກຳນົດມີຫ້າຕາແສງ, ພ້ອມທັງໄດ້ປະກາດຮັບຮອງຢ່າງເປັນທາງການແລ້ວສາມຕາແສງຄື ຕາແສງຊ້າງມີໄຊ, ຕາແສງທ່າງ່ອນ, ຕາແສງສີວິໄລ ແລະ ຕາແສງດົງບັງ ແມ່ນເປັນຕາແສງທີສີ່ຂອງເມືອງໄຊທານີ, ເຊິ່ງເປັນຈຸດໃຈກາງໃນການບໍລິການຮັບໃຊ້ປະຊາຊົນລະຫວ່າງສອງກຸ່ມບ້ານທີ່ໂຮມເຂົ້າກັນຄື ກຸ່ມດົງບັງ ແລະ ກຸ່ມຫ້ວຍຈຽມ, ລວມມີທັງໝົດ 17 ບ້ານ. ໃນໂອກາດດຽວກັນນີ້, ພິທີໄດ້ມອບມະຕິຕົກລົງໃຫ້ແກ່ຄະນະບໍລິຫານງານຕາແສງດົງບັງ, ພ້ອມທັງມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນອຸປະຖຳສ້າງຕັ້ງຕາແສງດົງບັງ ແລະ ໄດ້ຮ່ວມເປີດປ້າຍລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານຕື່ມອີກ.